ສະບາຍດີພີ່ນ້ອງ, ມື້ນີ້ຊິພາທຸກຄົນມາເບິ່ງເຮືອນໃໝ່ເນາະ, ມາອະນາໄມເຮືອນກ່ອນເດີ. ເບິ່ງແມ່ຮົກແທ້ຮົກວ່າເນາະ, ເຮົາກໍຕ້ອງມາອະນາໄມ ມາກວາດໃຫ້ມັນແປນກ່ອນເນາະ, ເພາະວ່າເພິ່ນເຮັດເພິ່ນແປງແລ້ວ ເພິ່ນຍັງບໍ່ທັນໄດ້ອັນນັ້ນນະເຈົ້າ, ບໍ່ໄດ້ມາອະນາໄມນະ. ມື້ນີ້ເຮົາກໍເລີຍຊິມາອະນາໄມໃຫ້ມັນງາມຫູງາມຕາເນາະ, ພໍແບບ ອຸ້ຍ ເປັນຕາຢູ່ຊີ້ນະເຈົ້າເນາະ. ຕອນນີ້ຍັງບໍ່ທັນໄດ້ແລ້ວຄັກໃດເຮືອນນີ້ນະ, ແຕ່ວ່າເຮົາກໍມາອະນາໄມແບບໃຫ້ມັນແປນໆເນາະ. ດີໃຈແທນພໍ່ບອຍແຮງ ທີ່ແບບລາວມີເຮືອນຫຼັງງາມໆເນາະ, ຫຼັງໃຫຍ່ໆ ວ່າເໝາະສົມກັບພໍ່ບອຍບໍ່ເນາະ, ມິ່ນມາບອກແດ່ເດີ. ນີ້ເຮືອນຫຼັງງາມໆແບບນີ້ ແນມອອກໄປກໍຈະມີທົ່ງໄຮ່ທົ່ງນາເນາະ. ເປັນຈັ່ງໃດ ເໝາະຢູ່ບໍ່ທຸກຄົນກັບເຮືອນພໍ່ບອຍນີ້ນະ? ຖ້າພວກເຮົາມາຢູ່ນີ້ເນາະ ຄືຊິແບບ ໂອ້ຍ ນ້ອງອອງຄິດວ່າອົບອຸ່ນແນ່ນອນ. ຫຼັງຈາກນີ້ນ້ອງອອງກໍເມື່ອຍແຮງແລ້ວ ນັ່ງຖ້າຈຽງກ່ອນເຈົ້າເອີຍ. ຫຼັງຈາກທີ່ເຮົາກວາດເຮືອນແລ້ວເນາະ ມ້ຽນເຮືອນແລ້ວ ພໍ່ບອຍກໍພາມາກິນຊີ້ນດາດຊີ້ນຈຸ່ມເນາະ. ໂອ້ຍ ຫິວເຂົ້າແຮງໆຊະເນາະ, ກໍໄດ້ມາກິນແບບແຊບໆ ບໍ່ເປັນຫຍັງເນາະທຸກຄົນ. ເມື່ອຍກາຍໃຈບໍ່ເມື່ອຍກໍພໍແລ້ວເຮົາ. ໄດ້ກິນແລ້ວຂອບໃຈຫຼາຍໆເດີພໍ່ບອຍທີ່ພາມາກິນ ພາກິນແຕ່ສິ່ງດີໆເນາະ. ຫຼາຍຄົນກໍວ່າອິດສາເດ້ ນ້ອງອອງໄດ້ກິນແຕ່ສິ່ງດີໆ ຢູ່ບ່ອນອົບອຸ່ນ ມີຄວາມສຸກ ຫາໃສບໍ່ໄດ້ອີກແລ້ວວ່າຊັ້ນເນາະ. ແມ່ນໃດ໋ ນ້ອງອອງກໍຮູ້ສຶກວ່ານ້ອງອອງໂຊກດີທີ່ໄດ້ມາເຈີພໍ່ບອຍ. ຢູ່ດີນຸ່ງອຸ່ນຍັງບໍ່ພໍ ສອນແຕ່ແນວດີໆນະ ໃຫ້ເຮົາມີແຮງ ມີກຳລັງໃຈສູ້ ໃຫ້ເຮົາເກັ່ງນະທຸກຄົນເນາະ. ນ້ອງອອງກໍບໍ່ທັນໄດ້ເກັ່ງດອກ ແຕ່ວ່າຈະຮຽນໄປເລື້ອຍໆ. ຈັ່ງໃດກໍຂອບໃຈທີ່ມາເບິ່ງຄລິບນີ້ເດີ. ຂໍໃຫ້ທຸກຄົນມີຄວາມສຸກຫຼາຍໆ. ຂອບໃຈທີ່ກົດໄລກົດແຊໃຫ້ກຳລັງໃຈນ້ອງອອງມາໂດຍຕະຫຼອດ. ຢ່າລືມກົດຕິດ